ເມື່ອກີ້ນ້ອງກຽນຍັງບໍ່ທັນໄດ້ອ່ານເທື່ອເນາະ. ແມ່ນ. ໂອເຄ ນ້ອງກຽນມາຕໍ່ເລີຍ. ໂດຍ 30 40 40 40 ໂອເຄ 50 60 ອັນນີ້ແປັບໜຶ່ງ ໂອເຄ ອັນນີ້ອາຈານຫາມາບໍ່ເຫັນ ໂອເຄ ຕໍ່ເລີຍ. ໂດຍ 70 ໂດຍ 70 80 90 100 100 ໂອເຄ ແມ່ນ 1000 1000 ໂດຍ 10000 100000 100000 ໂດຍ 100000 1000000 ແມ່ນ 10000000 100000 100000 ໂດຍ 1 1 1 ໂດຍ ເພາະວ່າມັນເປັນສຽງສີ່ ເຮົາຈະເວົ້າເປັນ 1 100000 11 11 101 101 ໂດຍ ບໍ່ໄດ້ແລ້ວອາຈານ 1001 1001 ໂດຍ ບໍ່ໄດ້ ເຈົ້າ ເຈົ້າ ໂດຍ ໂອເຄ ດຽວອາຈານຊິເວົ້າອີກຕົວໜຶ່ງ ອະທິບາຍຄືນອີກຕົວໜຶ່ງເນາະ ກໍຄືເວລາມາຮອດ 萬 ແມ່ນບໍ່ ແລ້ວ 萬 ຈະເປັນ 10000 ເນາະ ຂອງພາສາຈີນ ພາສາລາວເປັນ 10000 ພາສາຈີນເປັນ 萬 ເວລາຕໍ່ຈາກ 萬 ໄປແມ່ນບໍ່ ພວກນ້ອງຈື່ເອົາໄວ້ງ່າຍໆ ກໍຄືເອົາ ເຂົາເຈົ້າຈະເວົ້າເປັນ 10 ແລ້ວກະໝື່ນຂອງເຂົາເຈົ້າເນາະ ຈະເປັນ 10 ເປັນ 10 10 ໝື່ນ 10 ແລ້ວກໍມາບວກໃຫ້ໝື່ນຫັ້ນ ກໍຄືເອົາ 10 ອັນນີ້ 十 ແມ່ນ 10 ແມ່ນບໍ່ ແລ້ວກໍມາບວກໃຫ້ກັບ 萬 10萬 ກໍເປັນ 10 ໝື່ນ ຄືຖ້າເປັນພາສາລາວຈະເວົ້າເປັນ 100,000 ເຮົາຈະເວົ້າເປັນຫົວໜ່ວຍຂອງເຮົາ ຄືມັນມີ 10000 ແລ້ວກໍຈະເປັນຫົວໜ່ວຍ 100,000 ເລີຍເນາະ ແຕ່ວ່າຂອງເຂົາເຈົ້າຫັ້ນ ເຂົາເຈົ້າຈະບໍ່ມີຫົວໜ່ວຍ 100,000 ແລ້ວເຂົາເຈົ້າກໍຈະເອົາເປັນ 10 ມາບວກໃຫ້ 10000 ກໍຄືເປັນ 10萬 ເຂົາເຈົ້າຈະເອົາຫົວໜ່ວຍ ເຂົາເຈົ້າຈະເວົ້າຄ້າຍໆແບບວ່າ 10 ໝື່ນຊີ້ນະ ແລ້ວມີແຕ່ພວກນ້ອງຈື່ຂຶ້ນໄປກໍຄື ຫຼັງຈາກຫົວໜ່ວຍ 10 ແມ່ນບໍ່ ຕໍ່ໄປຈະເປັນໜຶ່ງຫົວໜ່ວຍຮ້ອຍ ແລ້ວຕໍ່ໄປຈະເປັນຫົວໜ່ວຍ 1000 ຊີ້ນະ ແລ້ວເຂົາເຈົ້າກໍຈະເອົາແບບວ່າ 10萬 10 ໝື່ນ 100萬 100 ໝື່ນ 1000萬 1000 ຊີ້ ຈະເປັນເລກສູນສາມຕົວເນາະ ແລ້ວກະໝື່ນຊີ້ນະ ເຂົາເຈົ້າຈະເວົ້າຫົວໜ່ວຍແບບຊີ້ ມີແຕ່ພວກນ້ອງຈື່ແບບນີ້ຫັ້ນ ອາຈານຄິດວ່າມັນຈະງ່າຍກວ່າ. ໂອເຄ ຄົນຕໍ່ໄປ ເມື່ອກີ້ຍັງ ໃຜທີ່ຍັງບໍ່ໄດ້ອ່ານ? ນ້ອງເມຊີກັບມາຍາອ່ານໄດ້ເນາະ? ໂດຍ ອ່ານແລ້ວ. ໂອເຄ ຄົນຕໍ່ໄປ ຊື່ນ້ອງອາລີແມ່ນບໍ່? ອ່ານ ໂດຍ ໂອເຄ. ໂອເຄ ນ້ອງອາລີ ລອງເບິ່ງ. ນ້ອງອາລີຢູ່ບໍ່? ໂດຍ. ນ້ອງຊື່ອາລີບໍ່? ບໍ່ ນ້ອງຊື່ອານີ. ອາຈານຄືບໍ່ຄ່ອຍໄດ້ຍິນສຽງ. ນ້ອງຊື່ອານີ. ໂອເຄ ນ້ອງອາລີໄດ້ຍິນບໍ່? ໂດຍ ໂດຍ ໄດ້. ໂອ້ ໄດ້ຍິນ. ໂອເຄ ນ້ອງອ່ານໄດ້ບໍ່? ເອົາ ອ່ານເນາະ. ມາ. 三十. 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 四十. 五十. ດຽວ ມັນຈະບໍ່ເປັນ 四十 ມັນຈະເປັນ 四十. ລອງໃໝ່. 四十. ໂດຍ. 四十. 五十. 五十. 六十. 七十. ເປັນ 七 ເນາະ. 七十. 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 八十. ໂອເຄ. 九十. 百. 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 ໂອເຄ. 千. 萬. 十萬. 百萬. 百萬. 千萬. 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 億. 億. ໂດຍ. 十億. 百億. 千億. 兆. ໂອເຄ ເກັ່ງຫຼາຍ. 兆. ຄົນຕໍ່ໄປ ນ້ອງອານຸບໍ? ແມ່ນນ້ອງອານຸບໍ່? ບໍ່ແນ່ໃຈວ່າແມ່ນນ້ອງອານຸບໍ່? ຄົນຕໍ່ໄປແມ່ນນ້ອງອານຸບໍ່? ໄດ້ຍິນບໍ່ນ້ອງອານຸ? ໂອເຄ ຍັງ ນ້ອງຄົນໃດທີ່ຍັງບໍ່ໄດ້ອ່ານຊື່ ນ້ອງຄົນທີ່ໃຊ້ Oppo ນ້ອງຊື່ຫຍັງເກາະ? ໄດ້ຍິນບໍ່? ນ້ອງຄົນທີ່ຍັງບໍ່ທັນໄດ້ອ່ານ ຫຼືວ່ານ້ອງຄົນທີ່ຫາກໍເຂົ້າມາໃໝ່ ນ້ອງຊື່ອີ່ຫຍັງ? ຊື່ເວລາ. ຮະ? ຊື່ຫຍັງເກາະ? ຊື່ເວລາ. ເວລາຊິຫວາ? ເວລາ. ໂດຍ. ເວລາຫວາ? ເວລາ. ອໍ ເວລາ. ນ້ອງເວລາ ນ້ອງຢູ່ໃສ? ຢູ່ບ້ານພູເຂົາຄວາຍ. ອໍ ໂອເຄ. ນ້ອງພໍອ່ານໄດ້ບໍ່? ນ້ອງຫາກເຂົ້າມາແມ່ນບໍ່? ໂດຍ. ໂອເຄ ຊັ້ນດຽວອາຈານຊິອ່ານພວກນີ້ໄປຈັກສອງຮອບກໍໄດ້ ແລ້ວນ້ອງລອງອ່ານເບິ່ງຄືນເດີ ວ່າຊິໄດ້ບໍ່ ໂດຍ ເພາະວ່ານ້ອງຫາກໍມາ ມີແຕ່ນ້ອງບໍ່ທັນ ເພາະວ່ານ້ອງຫາກໍເຂົ້າມາ ມີແຕ່ນ້ອງເຂົ້າໄປເບິ່ງໂຕຄລິບເກົ່າກໍໄດ້ ດຽວອາຈານຊິເອົາລົງຢູທູບເນາະ ແລ້ວນ້ອງເຂົ້າໄປເບິ່ງໂຕຄລິບເກົ່າເດີ ໂຕທີ່ອາຈານສອນ ໂດຍ ເຈົ້າໄປກ່ອນນະ ໂດຍ. ໂຕນີ້ເປັນ 三十 三十 ແມ່ນ 30 四十 40 五十 50 六十 60 七十 70 八十 80 九十 90 百 100 千1000 萬 10000 十萬 100000 百萬 1000000 千萬 10000000 億 10000000000 十億 100000000000 百億 ດຽວອາຈານເວົ້າຜິດ 十億 ແມ່ນ 1 ຕື້ເນາະ 百億 10 ຕື້ 千億 100 ຕື້ 兆 1000 ຕື້. ໂອເຄ ດຽວອາຈານຊິເວົ້າໃໝ່ອີກຮອບໜຶ່ງເດີ. 30 40 50 60 70 80 90 百 千 萬 十萬 百萬 千萬 億 十億 百億 千億 兆. ໂອເຄ ນ້ອງເວລາລອງເບິ່ງ ພໍໄດ້ບໍ່? ໂອເຄ ດຽວບໍ່ໄດ້ຕົວໃດ ດຽວອາຈານຊິບອກ. ໂດຍ 80 30 30 ໂດຍ 40 40 40 40 40 40 40 10 10 ໂດຍ 50 50 60 60 70 70 80 80 90 90 百 百 千 千 萬 萬 十萬 十萬 百萬 百萬 千萬 千萬 億 億 十億 十億 百億 百億 千億 千億 兆 兆. ໂອເຄ ເກັ່ງຫຼາຍ. ມີແຕ່ນ້ອງໄດ້ເຂົ້າໄປເບິ່ງຄືນບໍ່ ໂຕທີ່ອາຈານບອກ? ໂດຍ ໂດຍ ແລ້ວຢ່າລືມເຂົ້າໄປເບິ່ງຄືນເດີ ເພາະວ່ານ້ອງໜ້າຈະຫາກໍເຂົ້າມາແລ້ວ ນ້ອງຈະຕາມໝູ່ບໍ່ທັນເນາະ. ມີແຕ່ນ້ອງຕ້ອງໄດ້ເຂົ້າໄປເບິ່ງຢູ່ໂຕຢູທູບຫັ້ນ ເຂົ້າໄປເບິ່ງຫຼາຍໆເທື່ອ ແລ້ວມີໂຕໃດທີ່ບໍ່ເຂົ້າໃຈ ກໍຄືສາມາດແທັກມາ ແຊັດຫາອາຈານສ່ວນໂຕ ຫຼືວ່າແຊັດລອງຖາມຢູ່ໃນກຸ່ມໄດ້ເນາະ. ໂອເຄ ຍັງອີກຄົນໜຶ່ງ ແມ່ນນ້ອງອະນຸບໍ່ ທີ່ຍັງບໍ່ໄດ້ອ່ານ? ໂອເຄ ນ້ອງອະນຸຢູ່ບໍ່? ໂອເຄ ບໍ່ເປັນຫຍັງເນາະ ນ້ອງອະນຸລາຍາຈະບໍ່ສະດວກເນາະ. ໂອເຄ ຊັ້ນ ໂຕທີ່ອາຈານສອນ ໂຕອ່ານອັນນີ້ ພໍໄດ້ຢູ່ບໍ່ພວກນ້ອງ? ໄດ້ ໄດ້ ໄດ້. ໂອເຄ ຊັ້ນເຮົາມາຕໍ່ໂຕຕໍ່ໄປເນາະ ເພາະວ່າເພິ່ນເຫັນຄວາມນີ້. ໂອເຄ ໂຕນີ້ແມ່ນໂຕທີ່ພວກນ້ອງຕ້ອງໄດ້ເອົາໃຈໃສ່ເນາະ ເພາະວ່າເລກໜຶ່ງເນາະ ເວລາເລກໜຶ່ງ ປົກກະຕິສຽງຂອງມັນຈະເປັນອີ ແມ່ນບໍ່? ແຕ່ວ່າມັນຈະມີອີກກໍລະນີໜຶ່ງທີ່ພາສາຈີນຈະບໍ່ໄດ້ອ່ານອອກສຽງເປັນອີ ແລະ ຈະອ່ານອອກເປັນເຍົາ ເຍົາ. ກໍຄືໃນກໍລະນີທີ່ເປັນເບີໂທລະສັບ ເບີໂທລະສັບທີ່ເຮົາໃຊ້ໂທຫັ້ນນະ ແລ້ວກະເປັນເຮືອນເລກທີ່ ຫຼືເປັນເບີຫ້ອງ ເລກທີ່ບັດປະຈຳໂຕ ຫຼືເລກທີ່ພາສປອດ ແລ້ວກະຈະມີປ້າຍລົດ ແມ່ນ ຖ້າມີເລກໜຶ່ງແມ່ນຈະບໍ່ໄດ້ ເຂົາເຈົ້າຈະບໍ່ໄດ້ເອີ້ນວ່າເປັນອີ ແຕ່ຈະອ່ານອອກສຽງເປັນເຍົາ ແບບນີ້. ກໍຄືຕົວຢ່າງທີ່ອາຈານເອົາມາເນາະ ອັນນີ້ຈະເປັນເບີໂທລະສັບ ກໍຄືອາດຈະມີຕໍ່ໆໄປເນາະ ມີ 138 ລະອາດຈະມີຕໍ່ໆໄປ ແຕ່ວ່າໂຕໜຶ່ງທີ່ມັນຢູ່ກັບໂຕເບີໂທລະສັບນີ້ ເຮົາຈະບໍ່ໄດ້ອ່ານອອກສຽງເປັນ ອີ ເນາະ ເຮົາຈະອ່ານອອກເປັນ 138 138 ແລ້ວກະຈຸດໆຕໍ່ໄປ. ຖ້າເປັນປົກກະຕິຂອງສຽງເລກໜຶ່ງແມ່ນບໍ່ ມັນຈະຕ້ອງອອກເປັນ ອີ ເນາະ ເພາະ ອີ ເປັນເລກໜຶ່ງ ແຕ່ວ່າໃນກໍລະນີທີ່ເຮົາເວົ້າເລກເບີໂທລະສັບຊີ້ ເຮົາຈະບໍ່ເວົ້າເປັນເລກ ອີ ຈະເວົ້າເປັນ ເຍົາ. ໂອເຄ ແລ້ວກະກໍລະນີທີ່ເປັນເບີຫ້ອງ ຄືຕົວຢ່າງທີ່ອາຈານເອົາມາເປັນ 101 ແມ່ນບໍ່? ຖ້າເປັນປົກກະຕິແລ້ວ ເຮົາຈະຕ້ອງເວົ້າເປັນ 101 ແມ່ນບໍ່? ແຕ່ວ່າຢູ່ໃນກໍລະນີທີ່ເປັນເບີຫ້ອງ ຈະບໍ່ໄດ້ອອກເປັນສຽງ ອີ ຈະອອກສຽງເປັນ 101 ປະມານນີ້ນະ. ແລ້ວກໍລະນີຂອງຕົວເລກສອງ ຕົວເລກສອງປົກກະຕິຈະເປັນ ເອີ ແມ່ນບໍ່? ແຕ່ວ່າມັນຈະມີອີກໂຕໜຶ່ງ ກໍຄືຈະມີຕົວ ຫຼຽງ ຫຼຽງນີ້ເຂົ້າມາ ຫຼຽງກໍຄືຈະເປັນ ຄວາມໝາຍກໍຄືເປັນເລກສອງຄືກັນ. ແຕ່ວ່າເຮົາມາເບິ່ງວ່າເຮົາຊິໃຊ້ ເອີ ນີ້ກໍລະນີໃດ ແລະ ຫຼຽງກໍລະນີໃດ ກໍຄື ເອີ ຕົວເລກ ເອີ ກໍຄືເລກສອງເນາະ ເຮົາຈະໃຊ້ກໍຕ້ອງໃນເມື່ອທີ່ເຮົານັບເລກ ກໍຄືນັບເລກ ໜຶ່ງ ສອງ ສາມ ຄືທີ່ອາຈານພາພວກເຮົາຮຽນມາເມື່ອກີ້ເນາະ ໜຶ່ງ ສອງ ສາມ ສີ່ ນັບເລກຂຶ້ນແບບນີ້ ແລ້ວກໍເປັນເລກລຳດັບ ສີ່ ຄືແບບເປັນລຳດັບທີເທົ່າໃດບໍ ປະມານນີ້ ແລ້ວກໍເລກທົດສະນິຍົມເປັນເລກຈຸດເນາະ ເລກຈຸດແບບນີ້ ແລ້ວກໍເລກສ່ວນແບບນີ້ ເລກສ່ວນ ແລ້ວກະຫົວໜ່ວຍກໍຄືແບບວ່າຫຼັກສິບບໍ ຫຼັກຮ້ອຍບໍ ຫຼືກະເປັນເບີໂທລະສັບບໍ ຊີ້ ເຮົາຈະໃສ່ເປັນເລກສອງ ເປັນ ເອີ ນະ ຕົວຢ່າງທີ່ອາຈານເອົາມານີ້ ອັນນີ້ຈະເປັນລຳດັບເລກທີ ກໍຄືເຮົານັບເລກຫັ້ນແຫຼະ ໜຶ່ງ ສອງ ສາມ ຕໍ່ໆໄປ ອີ ເອີ ຊັ້ນ ແລ້ວກະຕໍ່ໆໄປເນາະ. ຖ້າເຮົາເອົາໄປຢູ່ໃນການ ເຮົາໃຊ້ຢູ່ໃນການນັບເລກ ກໍຄືເຮົາຈະໃຊ້ເລກສອງເປັນ ເອີ ແລ້ວກະຖ້າເປັນລຳດັບທີ ກໍຄືທີໜຶ່ງ ທີສອງ ທີສາມ ອີ່ຫຍັງປະມານນີ້ ເຮົາຈະໃຊ້ເປັນ ເອີ ຄືກັນ ເປັນ ຕີ ເອີ ອັນນີ້ເປັນທີສອງເນາະ. ແລ້ວກະເປັນ ອັນນີ້ກໍເປັນລຳດັບເຄື່ອນ ແຕ່ຕົວນີ້ຈະເປັນລຳດັບຂອງວັນເນາະ ກໍຄືຕົວນີ້ຈະເປັນວັນອັງຄານ ຊິງ ຊີ ເອີ ວັນອັງຄານ. ແລ້ວຕົວນີ້ຈະເປັນກໍລະນີທີ່ເປັນເລກຈຸດ ເລກທົດສະນິຍົມ ກໍຄືອັນນີ້ເປັນ 0.2 ເຮົາຈະເວົ້າວ່າ ລິງ ຕຽນ ເອີ ກໍຄື ລິງ ສູນ ຕຽນ ຈ້ຳ ເອີ ສອງ 0.2 ລິງ ຕຽນ ເອີ. ແລ້ວໃນກໍລະນີທີ່ເປັນເລກສ່ວນ ເຮົາກໍຈະເວົ້າເປັນ ເອີ ຊານ ເຟິນ ຊື່ ເອີ ສອງໃນສາມເນາະ ສອງສ່ວນສາມ ສອງໃນສາມ ຊານ ເຟິນ ຊື່ ເອີ. ແລ້ວກະຕົວນີ້ເປັນຫົວໜ່ວຍ ຫຼັກໜ່ວຍ ອັນນີ້ເປັນ ຕົວນີ້ເປັນຫຼັກສິບເນາະ ອີ ຊື່ ເອີ ກໍຄືໃນກໍລະນີທີ່ເຮົານັບເລກເນາະ ກໍຄືເລກ 10 ແມ່ນບໍ່ ຂອງເຮົາຈະເປັນ ຊື່ ແມ່ນບໍ່ ແຕ່ວ່າມັນ ຖ້າເປັນ ແຕ່ຖ້າເຮົາຊິເວົ້າເປັນຕົວເລກເຕັມ ເຮົາກໍສາມາດເວົ້າເປັນ ສົມມຸດວ່າ 11 ແມ່ນບໍ່ ກໍເປັນ 11 ເຮົາສາມາດເວົ້າເປັນ 11 ກໍຄືເປັນ 11 ຄືກັນ. ຕົວນີ້ເປັນ 12 ເປັນ 12 ເນາະ ອີ ກໍຄືຈະເປັນໜຶ່ງ ແລ້ວກະ ຊື່ ກໍຄືຄວາມໝາຍຈະເປັນ 10 ຄ້າຍແບບເປັນ ແມ່ນ ກໍເປັນ 10 ຫັ້ນແຫຼະ ອີ ຊື່ ກໍຄື 10 ເອີ ອີ ຊື່ ເອີ 12 ເອີ ຊື່ 20 ໃນກໍລະນີເຮົາກະນະ ຫົວ ຕົວນີ້ເປັນຫົວຫຼັກ 10 ນະ ແລ້ວກະຫຼັກຮ້ອຍ ເຮົາຈະເວົ້າເປັນ 二 ຄືກັນ. ກະຕົວນີ້ຈະເປັນເບີປະມານ ອັນນີ້ໜ້າຈະເປັນເບີໂທລະສັບນະ ແຕ່ວ່າອາຈານຈະຍົກມາແຕ່ປະມານສີ່ໂຕໃຫ້ເຮົາໄດ້ເບິ່ງຊື່ໆ ແຕ່ວ່າເບີໂທລະສັບປົກກະຕິມັນກໍຈະມີແປດໂຕແມ່ນບໍ່ລະ? ໂອເຄ ຕົວນີ້ເປັນ 626 ອັນນີ້ 6261 ອໍ ທີ່ຈິງອັນນີ້ມັນຕ້ອງເປັນ ອາຈານໃສ່ຜິດ. ອັນນີ້ຖ້າເຮົາໃສ່ເປັນເລກເບີໂທ ມັນໜ້າຈະເປັນຍາວ. ໂອເຄ ອາຈານແກ້ນິດໜຶ່ງເດີ. ອັນນີ້ກໍລະນີທີ່ເປັນເບີໂທລະສັບນະ ຕົວນີ້ 6261 ແລ້ວກະຈະມີຕໍ່ໆໄປ ແຕ່ວ່າອັນນີ້ອາຈານຍົກມາແຕ່ສີ່ໂຕເລກ ກໍຄື 66261 ທີ່ຈິງ 幺 ມັນ ໂອເຄ ແປັບໜຶ່ງ ຍັງ ໂອເຄ ແບບນີ້ກໍໄດ້ 幺 ມັນຕ້ອງເປັນສຽງໜຶ່ງເນາະ. ໂອເຄ 6261 ບາດນີ້ຖືກລະ 6261 ມັນອາດຈະມີຕົວຕໍ່ໄປ ແຕ່ອາຈານບໍ່ໄດ້ເອົາເຂົ້າມາໃສ່. ໂອເຄ ໂຕນີ້ທີ່ອາຈານອະທິບາຍມານີ້ ພໍເຂົ້າໃຈຢູ່ບໍ່ພວກນ້ອງ? ພໍເຂົ້າໃຈຢູ່ບໍ່? ໂດຍ ເຂົ້າໃຈ. ໂອເຄ ມີແຕ່ນ້ອງບໍ່ເຂົ້າໃຈຕົວໃດລະ ຖາມອາຈານເດີ. ໂດຍ. ໂອເຄ ໂອເຄ ຍັງອີກໜ້ອຍໜຶ່ງ ເວລາໝົດແລ້ວ ແຕ່ວ່າເຮົາມາອົດທົນຮຽນນຳກັນອີກໜ້ອຍໜຶ່ງເນາະ ເພາະວ່າມັນກະໃກ້ຊິໝົດບົດນີ້ແລ້ວ ດຽວມື້ອື່ນເຂົ້າມາແລ້ວເຮົາຊິໄປຕໍ່ບົດໃໝ່. ໂອເຄ ຕົວນີ້ກໍຍັງເປັນໂຕ 二 ຄືກັນ ໂຕ 二 ນີ້ໃນຫຼັກຮ້ອຍເນາະ ໂຕ 二 ນີ້ເຮົາໃນຫຼັກຮ້ອຍກໍຄືເຮົາສາມາດ ໃນເວລາເຮົານັບເລກແມ່ນບໍ່ ເປັນຫຼັກຮ້ອຍ ເຮົາກໍຍັງສາມາດໃຊ້ເປັນ 二 ຫຼືວ່າເຮົາຈະໃຊ້ເປັນ 兩 ກໍໄດ້ ກໍຄືອັນນີ້ເລກ 200 ແມ່ນບໍ່? ເຮົາຊິເວົ້າວ່າ 二百 ຫຼືວ່າ 兩百 ກໍໄດ້. ອັນນີ້ກໍຄືມັນຈະເປັນສຽງສາມກັບສຽງສາມຢູ່ນຳກັນແມ່ນບໍ່? ສຽງທີໜຶ່ງເຮົາຈະອອກເປັນສຽງທີສອງນະ ກໍຄືສຽງຂີດຂຶ້ນເນາະ. ໂອເຄ ເປັນ 兩百. ຖ້າເປັນສຽງປົກກະຕິຂອງມັນຕ້ອງເປັນ 兩百 ແມ່ນບໍ່? ແຕ່ວ່າເຮົາຈະເວົ້າເປັນ 兩百 二百 ກໍຄື 200. ໂອເຄ ມີແຕ່ຕົວນີ້ພວກເຮົາຕ້ອງຈື່ເອົາໄວ້ນະ. ແລ້ວໂຕ 兩 ນີ້ເຮົາຈະໃຊ້ 兩 ໃນກໍລະນີທີ່ 兩 ນີ້ຕາມຫຼັງດ້ວຍຄຳລັກສະນະນາມ ແລ້ວກະຕາມຫຼັງດ້ວຍຫົວໜ່ວຍວັກແທກເນາະ ແລ້ວກະຢູ່ໜ້າຂອງ ຈະເປັນຫຼັກຮ້ອຍ ຫົວໜ່ວຍຫຼັກຮ້ອຍ ແລ້ວກະຫຼັກພັນ ຫຼັກໝື່ນ ແລ້ວກະຫຼັກຮ້ອຍລ້ານ. ຖ້າເປັນຕົວເລກທີ່ແບບໃຫຍ່ໆ ປະມານ 200 ຂຶ້ນໄປຊີ້ ເວລາເຮົານັບເລກເນາະ ຖ້າມັນມີເລກສອງ ເຮົາຈະບໍ່ນັບເລກສອງເປັນ ເຮົາຈະນັບເປັນຫຼຽງ ແຕ່ວ່າຄວາມໝາຍໂຕຫຼຽງນີ້ຈະໝາຍເຖິງໂຕທີ່ມັນຢູ່ທາງໜ້າເດີ. ມີແຕ່ພວກນ້ອງຈື່ໄວ້ ຖ້າກໍລະນີທີ່ສົມມຸດມັນຫຼາຍໆຈັ່ງຊີ້ເນາະ ສົມມຸດມັນຫຼາຍໆແບບນີ້ແມ່ນບໍ່? ຖ້າສອງ ຖ້າມັນເປັນຕົວເລກທີ່ໃຫຍ່ ສົມມຸດໃຫຍ່ກວ່າສອງນີ້ຂຶ້ນໄປເນາະ ໃຫຍ່ກວ່າ 200 ນີ້ຂຶ້ນໄປ ຖ້າເປັນ 200 ແມ່ນບໍ່? ເຮົາສາມາດເວົ້າໄດ້ເປັນຫຼຽງປາຍ. ແຕ່ຖ້າວ່າເລກສອງມັນມາຢູ່ທາງທ້າຍນີ້ ຖ້າເລກສອງມັນມາຢູ່ທາງທ້າຍນີ້ ແລ້ວເປັນ ດຽວຈະຂຽນ ໂອເຄ ຄືຖ້າສົມມຸດມັນເປັນ 200 ເນາະ ແຕ່ອັນນີ້ຫັ້ນເປັນ 202 ແມ່ນບໍ່? ແລ້ວເລກສອງທາງໜ້ານີ້ ເຮົາຈະອອກສຽງເປັນຫຼຽງ ແຕ່ເລກສອງທາງທ້າຍແມ່ນບໍ່? ອັນນີ້ເປັນ 200 ກັບສອງ ໂຕທາງທ້າຍນີ້ເຮົາຈະຕ້ອງອອກເປັນເອີ ເຮົາຈະບໍ່ອອກເປັນຫຼຽງເດີ. ມີແຕ່ພວກນ້ອງຈື່ເອົາໄວ້ ໃນກໍລະນີທີ່ແບບວ່າມັນເປັນຕົວເລກຫຼາຍໆແບບຊີ້ກະຄືກັນ ຖ້າຕົວເລກສອງມັນມາຢູ່ທາງທ້າຍຊີ້ ເຮົາຈະອອກເປັນຕົວເລກທາງທ້າຍເປັນເອີ. ຫຼຽງປາຍ ຫຼິງເອີ ປະມານແບບນີ້. ໂອເຄ ແລ້ວກະເວລາທີ່ສະແດງຈຳນວນແບບວ່າຄາດ ແບບວ່າເຮົາຄາດປະມານນະ ອັນນີ້ເຮົາກໍຈະໃຊ້ເປັນຫຼຽງ. ໂອເຄ ເຮົາມາເບິ່ງຕົວຢ່າງ ຕົວນີ້ແບບ ຕົວນີ້ເປັນຫຼຽງເກີ ຫຼຽງເກີກໍຄືສອງອັນ. ຖ້າເປັນສອງອັນ ຖ້າເຮົາເວົ້າວ່າແບບອີ່ຫຍັງສອງອັນຊີ້ ຄືແບບວ່າ ສົມມຸດ ໂອເຄ ມີແຕ່ເອົາສອງອັນກໍໄດ້ ຫຼຽງເກີສອງອັນ ແລ້ວກະຫຼຽງ ຫຼຽງເປິນຊູ ປຶ້ມສອງຫົວ. ເປິນນີ້ຈະເປັນຫົວໜ່ວຍຂອງປຶ້ມເດີ. ຊູນີ້ ຊູຈະແມ່ນປຶ້ມ ແລ້ວກະເປິນ ຄວາມໝາຍຂອງເປິນຄືມັນຈະເປັນຫົວໜ່ວຍຂອງຫົວຫັ້ນນະ ກໍຄືປຶ້ມສອງຫົວ. ຫຼຽງກໍຄືສອງ ຫຼຽງກໍຄືສອງ ຫຼຽງເປິນຊູ ປຶ້ມສອງຫົວ ຫຼຽງສອງ ເປິນກໍຄືຫົວໜ່ວຍຂອງປຶ້ມເນາະ ເປັນຫົວຫັ້ນ ຊູ ປຶ້ມ ຫຼຽງເປິນຊູ ປຶ້ມສອງຫົວ ຫຼຽງຈືໂສ ມືສອງເບື້ອງ ຫຼຽງ ຫຼຽງກໍຄືສອງ ຈື ຈືເປັນຫົວໜ່ວຍຂອງມື ກໍຄືແບບມືສອງເບື້ອງ ຫຼືວ່າມືສອງຂ້າງ ປະມານນີ້ ເປັນເບື້ອງ ຫຼືວ່າຂ້າງ ອັນນີ້ຈືນະ ຈື ຈືຈະເປັນຫົວໜ່ວຍຂອງມືເດີ ເປັນເບື້ອງ ຫຼືວ່າເປັນຂ້າງ ຫຼຽງຈືໂສ ມືສອງເບື້ອງ ຫຼຽງຈິນ ອໍ ຫຼຽງຈິນ ຢູ່ນີ້ອາຈານໃສ່ຜິດແລ້ວນະ ຮູ້ສຶກວ່າບົດນີ້ອາຈານຈະຜິດຫຼາຍເລີຍ. ໂອເຄ ຫຼຽງຈິນ ຫຼຽງຈິນ ຈິນຈະແມ່ນກຣາມຊື່ໆເນາະ. ຖ້າເປັນກິໂລກຣາມຈະເປັນກົງຈິນ. ອັນນີ້ອາຈານໄດ້ຂຽນໃສ່ຜິດ ຫຼຽງຈິນ. ໂອເຄ ມັນຖືກແລ້ວເນາະ ມັນຖືກແລ້ວ. ຫຼຽງຈິນກໍຄືເປັນ 1 ກິໂລ. ຈິນນີ້ ຈິນຈະເປັນຫົວໜ່ວຍກຣາມ. ຫຼຽງຈິນຈະເປັນ 2 ກຣາມເນາະ. ແຕ່ວ່າຫົວໜ່ວຍ 0.5 ກຣາມເດີ ຈິນນະ ເພາະວ່າ ຫົວໜ່ວຍຂອງຄົນຈີນຫັ້ນ ເຂົາເຈົ້າຈະໃສ່ເປັນ ຈີນ ກໍຄືເຂົາເຈົ້າຈະໃສ່ເປັນ 0.5 ກະຣາມເນາະ ແຕ່ວ່າອັນຂອງຄົນລາວຫັ້ນ ເຮົາຈະໃສ່ເປັນ 1 ກິໂລກະຣາມເລີຍແມ່ນບໍ່? ແຕ່ວ່າຂອງຄົນຈີນຫັ້ນຈະໃສ່ເປັນ 0.5 ກະຣາມເນາະ ກໍຄືຂອງເຂົາເຈົ້າຈະເປັນຈິນ. ຕົວນີ້ອາຈານໃສ່ຖືກແລ້ວ. ຫຼຽງຈິນກໍຄື 1 ກິໂລກະຣາມ, ຫຼຽງໝີ່ 2 ແມັດ, ຫຼຽງ 2 ໝີ່ກໍຄືແມັດເນາະ ແມັດ, ຫຼຽງໝີ່ 2 ແມັດ, ຫຼຽງປາຍ 200, ຫຼຽງຊຽນ 2000, ຫຼຽງຫວ່ານ ຫຼຽງຫວ່ານ 20000, ຫຼຽງຊານເກີ ສອງສາມຄົນ ປະມານສອງສາມຄົນຊີ້ນະ ແລ້ວເຮົາກໍສາມາດເວົ້າໄດ້ ຫຼຽງຊານເກີ ສອງສາມຄົນ, ຫຼາຍ ຫຼຽງຫຼາຍເກີ ຫຼຽງຫຼາຍເກີ ປະມານສອງຄົນ ປະມານນີ້. ໂອເຄ ພໍເຂົ້າໃຈຢູ່ບໍ່ພວກນ້ອງ? ໂດຍ ເຂົ້າໃຈ. ໂອເຄ ຊັ້ນມື້ນີ້ເວລາຂອງເຮົາມັນເກີນໄປແດ່ໜ້ອຍໜຶ່ງເນາະ. ຂອບໃຈທຸກຄົນທີ່ອົດມານຳກັນ ເພາະວ່າເຮົາຈະຕ້ອງສ້າງບົດນີ້ ເພາະວ່າມື້ອື່ນດຽວເຮົາຊິມາຕໍ່ບົດໃໝ່ແລ້ວ. ໂອເຄ ມີແຕ່ມື້ນີ້ເຮົາຮຽນເທົ່ານີ້ກ່ອນ ແລ້ວດຽວມື້ອື່ນພວກເຮົາມາເຈີກັນໃໝ່ເດີທຸກຄົນ. ໂດຍ ຂອບໃຈ. ໂອເຄ ໂດຍ ບໍ່ເປັນຫຍັງ ເຈີກັນມື້ອື່ນທຸກຄົນ ບາຍບາຍ. ໂດຍ ເຈີກັນມື້ອື່ນ. ໂອເຄ ທຸກຄົນຢ່າລືມໄປຮຽນຄືນເດີ. ໂອເຄ ເສັງ.